ເດີ ມາແນະນຳຕາຕິໂກ້ເນາະ. ມື້ນີ້ມາແນະນຳໂຕລາວ 45 ເດີ. ອັນນີ້ເອົາມາສົມທຽບຊື່ໆນະ ຖ້າກັນຣີວິວໄປນະ. ມີຊຸດໜຶ່ງນະ ລາວ 40 ນະ ເປັນລາວໂປລີກອນເນາະ ລາວ 40 ຖືກດີຂະໜາດເນາະ. ວາວເປັນວາວ 14 ແຫວນເນາະ ນີ້ນະ. ແນະນຳໃຫ້ເລີຍນະ. ນີ້ພໍ່ຄ້າຄິດວ່າຊິເອົາມາໃສ່ເອງຫັ້ນເນາະ ໄປຍິງນົກນ້ອຍເນາະ ຢູ່ທາງຫ້ອງເທື່ອໜຶ່ງ ເປື້ອນນິດໜຶ່ງ ຊິເຊັດໃຫ້ດີໆຄືເກົ່ານະ. ລາວ 40 ເນາະ ເບິ່ງໄລຍະເນາະ ໄລຍະຕັ້ງສ່ຳກັນເນາະ ແຕ່ວ່າອັນນີ້ຈະສັ້ນກວ່ານະເນາະ ປະມານ 5 ນິ້ວ 40 ລາວສັ້ນລົງ 10 ຊັງຕີນະ ເປັນລາວ 40. ຖືກດີຂະໜາດນະ ລຸ້ນນີ້ນະ ໂຕນີ້ນະ. ເຮົາກໍປ່ອຍອອກເລີຍ ທ່ານໃດສົນໃຈກໍປ່ອຍອອກເນາະ. ຄືຊິບໍ່ມີເວລາໄປຫຼິ້ນແລ້ວ ໄປໂລະປາລະ. ຊ່ວງນີ້ຊິເຂົ້າຊ່ວງຝົນແດ່ ແລ້ວກະໃຫ້ໄປສວນແດ່ນະ. ອັນນີ້ຖັງຄາບອນກ້ອງ BSA ໃຫ້ເລີຍນະ ແນະນຳໃຫ້ເລີຍນະ ລາວ 40 ຊັງຕີນະ. ຖືກດີຂະໜາດເນາະ ເປັນຍິງນົກນ້ອຍເທື່ອໜຶ່ງແລ້ວນະ ແຕ່ວ່າປ່ອຍອອກ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ເນາະ ປ່ອຍອອກຄືກັນ. ເສຍດາຍລາວເນາະ ລາວ 40 ມັນຈະສັ້ນ ແລ້ວກໍນ້ຳໜັກເບົາກວ່ານະ. ອັນນີ້ ແຕ່ໄລຍະແທ້ໆກໍຢາກສ່ຳໆກັນຫັ້ນແຫຼະເນາະ ໄລຍະຫວັງຜົນ. ສົນໃຈກໍປ່ອຍອອກນະ ຄືກັນນະ ຕົວນີ້ນະ. ໃໝ່ເລີຍນະ ເປັນຕາຕິໂກ້ຖັງຄາບອນເນາະ ລາວ 40 ກໍ 16 ຕົວນີ້ຈະເປັນອັນ 16 ແຫວນນະ ບໍ່ແມ່ນ 14 ແຫວນ 16 ແຫວນນະ 16 ແຫວນນະ ໃໝ່ໆເລີຍນະ. ງາມຂະໜາດເນາະ ນ້ຳໜັກເບົາເນາະ 3 ໂລປາຍຊື່ໆເນາະ 3 ໂລ 4 ເນາະ ນີ້ນະ ໃໝ່ໆເລີຍ. ທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ເນາະ ຖັງຄາບອນກ້ອງ BSA ລາວ 40 ເນາະ ຈະເປັນລາວ 40 12 ກຽວຄືກັນນະ ຕົວນີ້ນະ 12 ກຽວນະ. ສ່ວນຕົວນີ້ເປັນລາວ 50 ເນາະ ໄລຍະລາວ 50 10 ກຽວນະ ຕົວນີ້ ກ້ອງ BSA ຖັງຄາບອນຄືກັນເນາະ. ສົນໃຈກໍຕິດຕໍ່ມາໄດ້ເນາະ ເຄື່ອງນີ້ຍັງມີພ້ອມສົ່ງຢູ່ນະ. ແຕ່ວ່າລາວ 40 ນີ້ແນະນຳໃຫ້ເລີຍ ມີແຕ່ອັນດຽວນະ ຊຸດດຽວຊື່ໆນະເນາະ. ຖ້າທ່ານໃດໄວກໍຖືວ່າໄດ້ໄປເນາະ. ຂໍຂອບໃຈຫຼາຍໆເດີ. ໂດຍລາຍລະອຽດຫັ້ນສາມາດຕິດຕໍ່ທາງເບີ WhatsApp ເນາະ ກໍຈະສົ່ງຄລິບໃຫ້ເບິ່ງເປັນການສ່ວນຕົວອີກເທື່ອໜຶ່ງນະ. ຂອບໃຈຫຼາຍໆ.